EP ທີ 33 ຂອງງົບ 100 ຫຼຽນ ເຮົາກະເດີນທາງມາໄກສົມຄວນນະ ເອີ້ນວ່າເຮົາກະກ້າວກະໂດດມາໄກສົມຄວນທຸກຄົນ ໃນງົບ 100 ຫຼຽນ ບໍ່ຄິດບໍ່ຝັນວ່າມັນຈະມາຮອດຂະໜາດນີ້ ເຊິ່ງວ່າມັນກະເປັນງົບທີ່ມາບໍລິຫານມາເທຣດນີ້ ເປັນງົບທີ່ໜ້ອຍເນາະ ແຕ່ຖ້າທຽບເປັນເງິນກີບ ມັນກະເອີ້ນວ່າເປັນຈຳນວນທີ່ຄ່ອນຂ້າງຫຼາຍອີກແລ້ວເນາະທຸກຄົນເນາະ ເປັນ 2 ລ້ານປາຍແລ້ວທຸກຄົນ ສຳລັບງົບ 100 ຫຼຽນນີ້. ມາ ເຮົາຈະມາເລີ່ມສືບຕໍ່ໃນການເກັງກຳໄລໃນມື້ນີ້ ເຊິ່ງມື້ນີ້ເປັນເຊົ້າຂອງມື້ວັນຈັນເນາະ ເປັນ 7 ໂມງປາຍ 59 ເຮີໆ 7 ໂມງປາຍ ເອີ້ນວ່າເຮົາເຂົ້າມາຮອບແລກເລີຍໃນງົບ 100 ຫຼຽນນີ້ເນາະ. ເຊິ່ງວ່າກ່ອນອື່ນເບິດ ເວລາເຂົ້າມາປຸບນີ້ ຊູຊີກໍປັບເງິນໃຫ້ເປັນ 1 ຫຼຽນສາກ່ອນເດີ ເອີ້ນວ່າບໍ່ວຸ່ນວາຍເນາະ ເຮົາບໍ່ຟ້າວທີ່ຈະກົດຊື້ ຫຼື ກົດຂາຍເດີ ກໍຄືປັບເງິນແລ້ວ ຖາມວ່າເຮົາຕ້ອງເທຣດໂຕນີ້ເລີຍບໍ່ ມາເບິ່ງໂຕນີ້ເລີຍບໍ່ເນາະ ເຮົາຕ້ອງໄປເລືອກເບິ່ງຫຼຽນໂຕທີ່ມັນຕົງຕາມເງື່ອນໄຂຂອງເຮົາສາກ່ອນທຸກຄົນ ບໍ່ຟ້າວເນາະທຸກຄົນ ເຢັນໆ ຊິວໆ. ອັນນີ້ເປັນໂດດຄອຍເນາະ ກໍຄ່ອນຂ້າງເປັນແພັດເທີນຕາມເງື່ອນໄຂຂອງເຮົາຢູ່ ແຕ່ເຮົາຈະໄປເລືອກເບິ່ງຫຼຽນໂຕອື່ນສາກ່ອນເນາະ ບາງເທື່ອມັນຈະມີໂຕທີ່ໂອເຄກວ່າເດ້ທຸກຄົນເດີ ເບິ່ງແທ່ງທຽນໂຕທີ່ມັນເຍີເນາະ ມີບໍ່ ແທ່ງທຽນໂຕທີ່ມັນເຍີນະ ມັນເຍີແປວ່າມັນໃຫຍ່ເດີ ຮຽນສັບຊຽງຂວາງມື້ລະຄຳ ເຍີແປວ່າໃຫຍ່ເນາະ. ມາ ດຽວຈະໄປເລືອກເບິ່ງສາກ່ອນ ເຮົາຕ້ອງແບບຕາມເງື່ອນໄຂນະທຸກຄົນເນາະ ຕ້ອງຕາມເງື່ອນໄຂຄືເກົ່າເນາະ ເງື່ອນໄຂຂອງເຮົານະ ຕາມທີ່ເບິ່ງມາໂດດຄອຍຄ່ອນຂ້າງໂອເຄເລີຍກ່ອນໝູ່ເນາະທຸກຄົນເນາະ. ມາ ເງື່ອນໄຂຂອງເຮົາກໍຄືເປັນແທ່ງທຽນສົມບູນແລ້ວ ກໍຕ້ອງເປັນສາມແທ່ງລຽງຂຶ້ນໄປເນາະທຸກຄົນເນາະ. ມາສັງເກດເບິ່ງອໍເດີນີ້ ຄັນວ່າມັນບໍ່ລົງເປັນແດງໄດ້ ຊູຊີກໍຈະຜ່ານສາກ່ອນ ເປັນຫຍັງຈຶ່ງວ່າແນວນັ້ນ ເພາະວ່າມັນມີຈຸດສ່ຽງນະທຸກຄົນເນາະ ຈຸດສ່ຽງຢູ່ບ່ອນນີ້ທີ່ມັນຈະກົດລົງມາແດງ ເພາະວ່າມັນມີແນວຕ້ານຢູ່ນີ້ເດ້ ທຸກຄົນສັງເກດເບິ່ງ ແນວຕ້ານ ຫຼືວ່າກອບລາຄາທີ່ມັນເຮັດໄວ້ສູງສຸດໃນຊ່ວງນີ້ເນາະ ທີ່ວ່າບໍ່ສາມາດທະລຸຂຶ້ນໄປເດ້ທຸກຄົນເດີ ບໍ່ສາມາດທະລຸຂຶ້ນໄປໄດ້ເນາະ ມັນມາຕ່ຳນີ້ ທຸກຄົນສັງເກດເບິ່ງເດີ ມາຕ່ຳນີ້ແລ້ວກົດລົງ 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 ຄ່ອນຂ້າງວ່າເປັນແນວຕ້ານທີ່ແຂງແຮງເລີຍໃນຊ່ວງນີ້ກໍວ່າໄດ້ນະທຸກຄົນເນາະ. ມາ ເຮົາເຫັນແລ້ວເມື່ອກີ້ນີ້ ເມື່ອກີ້ມັນຊິກົດເນາະ ຊິກົດຂາຍ ແຕ່ມັນເປັນແທ່ງຂຽວ ມັນກໍບໍ່ຕົງຕາມເງື່ອນໄຂນະທຸກຄົນ ບໍ່ຕົງຕາມເງື່ອນໄຂຂອງຊູຊີເນາະ ກໍຄືເງື່ອນໄຂຂອງຊູຊີນະ ມັນຕ້ອງເປັນແທ່ງແດງເນາະ ສາມແທ່ງລຽງ ຫຼືວ່າມັນຕ້ອງແບບເທຣດຕາມແທ່ງທຽນຫັ້ນນະ ເທັກນິກນະທຸກຄົນ ເຮົາຈະຕາມເທັກນິກຢ່າງດຽວນະທຸກຄົນເນາະ. ມາສັງເກດເບິ່ງອໍເດີນີ້ ຄັນວ່າມັນເປັນແທ່ງຂຽວ ເຮົາກໍກົດຕາມຊື້ໄດ້ ຄັນເປັນແທ່ງແດງເດ ແນ່ນອນເຮົາກໍຂາຍຊິຄັບ ໄອ້ ກົດຂາຍຕາມລົງໄປເລີຍເນາະ ເຮົາຈະບໍ່ຄິດເລີຍວຸ່ນວາຍຫຍຸ້ງຍາກ ແລ້ວກໍມາມາກແນວຮັບຢູ່ລຸ່ມພີ້ ເວລາທີ່ມັນຂຶ້ນໄປຫາແນວຕ້ານໄປຕ່ຳ ບໍ່ສາມາດທະລຸຂຶ້ນໄປໄດ້ ມັນກໍມີໂອກາດທີ່ກັບລົງມາຫາແນວຮັບ ແລະເວລາທີ່ມັນມາຕ່ຳເນາະ ກໍຄືອໍເດີນີ້ແຫຼະ ມາຕ່ຳບໍ່ສາມາດທະລຸລົງໄປໄດ້ ມັນກໍມີໂອກາດທີ່ຈະຜັກດັນລາຄາຂຶ້ນໄປປິດຂຽວໄດ້ໃນຊ່ວງທ້າຍໆ ເພາະສະນັ້ນເຮົາກໍທຳໃຈໄວ້ກ່ອນເລີຍເນາະ ມາຕາມແນວຮັບເດ້ ເຮົາກໍຕ້ອງໄດ້ທຳໃຈໄດ້ທຸກຄົນ ໃນການເທຣດນີ້ນະ ເຮົາຕ້ອງໄດ້ທຳໃຈໄວ້ກ່ອນເລີຍ ເພາະວ່າມັນສິ່ງທີ່ບໍ່ຄາດຄິດມັນສາມາດເກີດຂຶ້ນໄດ້ທຸກຄົນ ໃນການເທຣດນະ ນີ້ສາມາດເກີດຂຶ້ນໄດ້ເດີ ແລ້ວມັນບໍ່ມີເລີຍກາຣັນຕີໄດ້ແບບ 100% ເປະໆນະທຸກຄົນເນາະ. ຫຼັງຈາກທີ່ເຮົາຊະນະ ເຮົາເອັນເລີ ເຮົາກໍຕ້ອງຢຸດເທຣດເລີຍນະທຸກຄົນເນາະ ເຖິງແມ່ນວ່າກຣາຟຕໍ່ໄປນີ້ມັນຈະງາມຕາມເທັກນິກຂອງເຮົາສ່ຳເລີ ທີ່ແບບຕົງຕາມເງື່ອນໄຂ ຕົງຕາມໃຈເຮົາ ຫຼືວ່າເຮົາຢາກອອກອໍເດີຫຼາຍສ່ຳເລີ ກໍຢ່າເດັດຂາດ ຢ່າເດັດຂາດ ຢ່າທີ່ຈະກົດຊື້ກົດຂາຍອີກຕໍ່ໄປ. ກໍຄືເງື່ອນໄຂຂອງເຮົາທີ່ເຮົາກຳນົດໄວ້ ເຂົ້າມາຊະນະອໍເດີໜຶ່ງປຸບ ເຮົາຈະຢຸດທັນທີເລີຍ ຈະບໍ່ເທຣດຕໍ່. ເພາະເລີຍຈຶ່ງເຮັດແນວນັ້ນ ເພາະວ່າມັນຈະລົດຄວາມສ່ຽງທີ່ວ່າຈະເຮັດໃຫ້ເຮົາໄປເຈີຊ່ວງຕະຫຼາດທີ່ຜັນຜວນເນາະ ຫຼືວ່າອອກນອກลู่ນອກທາງຈາກເທັກນິກ ຈາກເງື່ອນໄຂຂອງເຮົາ ຈະລົດຄວາມສ່ຽງໃຫ້ເຮົາເນາະ ເອົາກຳໄລຂອງເຮົາ ແລ້ວກະຕົ້ນທຶນຂອງເຮົາໄປສູນເສຍໄດ້ນັ້ນເອງທຸກຄົນເດີ. ກໍຄືຢາກໃຫ້ເບິ່ງກຳໄລໄລຍະຍາວເນາະ ຫຼາຍກວ່າກຳໄລໄລຍະສັ້ນເນາະ. ມື້ນີ້ບໍ່ວ່າເຈົ້າຊິເທຣດໄດ້ກຳໄລໝື່ນຫຼຽນ ພັນຫຼຽນ ບໍ່ສຳຄັນເນາະ ມັນສຳຄັນຢູ່ບ່ອນວ່າທ້າຍເດືອນເຈົ້າມີກຳໄລບໍ່ 2-3 ເດືອນເຈົ້າມີກຳໄລບໍ່ ທ້າຍປີເຈົ້າຍັງມີກຳໄລຢູ່ບໍ່. ບໍ່ແມ່ນວ່າ ມື້ນີ້ເຈົ້າໄດ້ກຳໄລ 3,000 ຫຼຽນ 4,000 ຫຼຽນ ມື້ອື່ນເຈົ້າເສຍ 5-6,000 ຫຼຽນ ອັນນີ້ກໍບໍ່ເອົາຄືດຽວເນາະ ອັນນັ້ນເອີ້ນວ່າບໍ່ໄດ້ນະທຸກຄົນເນາະ. ອັນນີ້ເຮົາຕ້ອງໄດ້ເບິ່ງໄລຍະຍາວເດີທຸກຄົນເດີ ການເທຣດຢ່າເບິ່ງໄລຍະເວລາສັ້ນໆ ຢ້ຳວ່າຢ່າເບິ່ງໄລຍະເວລາສັ້ນໆເນາະ. ແລະສຳລັບຄົນທີ່ເຂົ້າມາເທຣດແລ້ວ ເທຣດແລ້ວກໍບໍ່ມີກຳໄລ ອັນນີ້ເຈົ້າຕ້ອງໄດ້ໄປທົບທວນເບິ່ງຕົວເອງ ວ່າເຈົ້າເຂົ້າມາເທຣດນະ ເຈົ້າມີຄວາມຮູ້ຫຼາຍໜ້ອຍພຽງເລີ ມີປະສົບການ ມີຄວາມຮູ້ເລື່ອງການບໍລິຫານເງິນ ເລື່ອງການຕັ້ງເປົ້າກຳໄລ ເລື່ອງວິເຄາະກຣາຟ ອະໄລຕ່າງໆ ເຈົ້າມີແລ້ວບໍ່ເນາະ. ເຈົ້າຕ້ອງເບິ່ງບ່ອນນັ້ນ ເພາະວ່າທຳມະຊາດນະ ມັນບໍ່ສາມາດໃຫ້ຄົນເຮົານະຫາເງິນໄດ້ກັບສິ່ງທີ່ເຮົາບໍ່ມີຄວາມຮູ້ ສິ່ງທີ່ເຮົາບໍ່ມີປະສົບການເນາະ. ທຳມະຊາດມັນບໍ່ໃຫ້ຢູ່ແລ້ວທຸກຄົນ. ເຈົ້າມີຄວາມຮູ້ກ່ຽວກັບເລີ ເຈົ້າກໍອາດຊິສາມາດຫາເງິນໄດ້ກັບໂຕນັ້ນ. ຄັນເຈົ້າບໍ່ມີຄວາມຮູ້ນະ ເຈົ້າຊິເຂົ້າມາວັດດວງຊື່ໆ ໄລຍະຍາວບໍ່ລອດເດັດຂາດເນາະ. ຖາມວ່າວັດດວງມັນໄດ້ບໍ່? ໄດ້ເນາະ ແຕ່ວ່າມັນບໍ່ຕ່າງຈາກການພະນັນເລີຍທຸກຄົນ. ຖ້າວ່າເຈົ້າເຂົ້າມາເພື່ອເທຣດ ເພື່ອວ່າວັດດວງນະທຸກຄົນ ບໍ່ມີຄວາມຮູ້ຈັກໜ້ອຍ ແລ້ວເຂົ້າມາ ມັນມີແຕ່ປຸ່ມຊື້ກັບປຸ່ມຂາຍເນາະ ມັນບໍ່ລົງແດງມັນກໍຂຶ້ນຂຽວເທົ່ານັ້ນເນາະ ແລ້ວກໍສະເໝີເທົ່ານັ້ນ. ບໍ່ຕ່າງເລີຍຈາກການພະນັນເລີຍ ເຈົ້າເຂົ້າມາດາວມົວເລີຍ ກົດຊື້ກົດຂາຍໄປເລີຍ ມື້ໃດເຈົ້າດວງດີເຈົ້າອາດຊິໄດ້ເນາະ ແຕ່ມື້ໃດເຈົ້າດວງບໍ່ດີເດ້ ເຈົ້າອາດຊິເສຍເນາະທຸກຄົນເນາະ ກໍຄືເສຍໄປເລີຍ. ເຈົ້າບໍ່ເທຣດດ້ວຍຄວາມຮູ້ນະທຸກຄົນ ເທຣດແບບວັດດວງນີ້ບໍ່ໄດ້ເນາະ ໃນການເທຣດນີ້ນະ ໄລຍະຍາວຢູ່ບໍ່ລອດ ເຈົ້າເອົາເງິນມາເປັນເປົາເລີຍ ເອົາມາເປັນເປົາເລີຍກໍບໍ່ເຫຼືອທຸກຄົນ ເອີ້ນວ່າໝົດເລີຍເນາະທຸກຄົນເນາະ. ອັນນີ້ຕ້ອງໄດ້ເບິ່ງດີໆເດີ ເອີ້ນວ່າເບິ່ງກຳໄລໄລຍະຍາວເນາະ ບໍ່ຢາກໃຫ້ຄິດວ່າຈະເອົາລວຍໄລຍະເວລາສັ້ນ ລວຍບາດດຽວເລີຍເນາະ. ຄັນເຈົ້າບໍ່ຕັ້ງເປົ້າກຳໄລ ບໍ່ມີລະບຽບວິໄນນະທຸກຄົນ ຄວາມໂລບຂອງຄົນເຮົານະ ມັນບໍ່ມີມື້ພໍທຸກຄົນ ຄົນເຮົາເນາະ ພໍຈົນຮອດມື້ເຮົາຕາຍ ບາງຄົນກໍຈົນຕາຍຍັງບໍ່ພໍນະທຸກຄົນເນາະ. ຄວາມບໍ່ພໍ ຄວາມໂລບນີ້ນະ ໄດ້ 10 ຢາກໄດ້ 20 ໄດ້ 20 ຢາກໄດ້ 40 ໄດ້ 40 ເດຢາກໄດ້ 100 ນີ້ ໄດ້ 100 ຢາກໄດ້ 1000 ນີ້ ມັນບໍ່ມີມື້ພໍຈັກເທື່ອທຸກຄົນ. ແຕ່ຖາມວ່າມັນເຮັດໄດ້ບໍ່? ມັນເປັນໄປໄດ້ຍາກທຸກຄົນເອີຍ ວ່າໜຶ່ງໃນລ້ານກໍວ່າໄດ້ເນາະ ກໍຄືມີລ້ານຄົນເຮັດໄດ້ໜຶ່ງຄົນ ຫຼືວ່າຊູຊີເຮັດນະ ລ້ານເທື່ອນະ ຊູຊີໄດ້ແຕ່ໜຶ່ງເທື່ອເນາະ ມັນເປັນແນວນັ້ນເນາະ ບາງເທື່ອອາດຈະບໍ່ໄດ້ດ້ວຍຊ້ຳເນາະ. ເຮົາຕ້ອງໄດ້ຢູ່ໃນຄວາມເປັນຈິງເດ້ທຸກຄົນເນາະ ຢ່າຢູ່ໃນແບບໂລກສວຍເກີນໄປ ຢ່າວາດຝັນສວຍງາມເກີນໄປເນາະ ຕ້ອງຢູ່ກັບຄວາມເປັນຈິງເດີ. ມັນສ່ຽງແນວໃດເຮົາກໍຮູ້ແລ້ວເນາະ ເຮັດແນວໃດມັນຊິແບບລົດຄວາມສ່ຽງ ເຮັດແນວໃດເຮົາຊິຢູ່ລອດ ເຮົາກໍຮູ້ແລ້ວ ເຮົາກໍພຽງແຕ່ວ່າມາປະຕິບັດ ມາເຮັດແບບເຄັ່ງຄັດເດີທຸກຄົນເດີ. ຊູຊີກໍຂໍກ່າວໄວ້ສ່ຳນີ້ເນາະ ໃນ EP ນີ້ ເຊິ່ງວ່າເຮົາກໍໄດ້ຕາມເປົ້າແລ້ວ ຊະນະ ອອເດີໜຶ່ງເຮົາກໍຢຸດເລີຍ. ຊູຊີກໍຈະພັກຊ່ວງເວລາໄປເນາະ ບໍ່ວ່າຈະເປັນຊົ່ວໂມງໜຶ່ງ 2 ຊົ່ວໂມງ 4-5 ຊົ່ວໂມງກໍວ່າດຽວໄປເນາະ ຂຶ້ນກັບເງື່ອນໄຂເວລາຂອງຊູຊີ ຄັນວ່າສະດວກ ຄັນວ່າທັນ ຫຼືເຂົ້າມາເຈີເງື່ອນໄຂຕົງຕາມເຕັກນິກ ຊູຊີກໍຈະມາເທຣດ ຄັນບໍ່ຕົງຕາມເຕັກນິກ ບໍ່ເທຣດເລີຍເນາະ ໃນມື້ນີ້. ມາຕິດຕາມເບິ່ງເດີ EP ຕໍ່ໄປຈະເປັນແນວໃດ.